ເດີ່ນເຕະບານໄດ້ກາຍເປັນເວທີມວຍລະຫວ່າງການແຂ່ງຂັນບານເຕະກະຊວງປ້ອງກັນປະເທດ ພົບກັບແຂວງຈຳປາສັກ ໄດ້ກາຍເປັນກະແສວິພາກວິຈານໃນໂລກໂຊຊຽວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເປັນພາບທີ່ກຳລັງເປັນກະແສ ແລະ ກໍເປັນໄວຣັລສຸດໆໃນມື້ວານນີ້ເນາະ, ເຊິ່ງວ່າສັງຄົມໃຫ້ຄວາມສົນໃຈຫຼາຍເລື່ອງຂອງການແຂ່ງຂັນກິລາບານເຕະປະເພດຊາຍ, ກໍຄືແຂ່ງຂັນກັນລະຫວ່າງກະຊວງປ້ອງກັນປະເທດກັບແຂວງຈຳປາສັກ. ແຕ່ວ່າເລື່ອງຂອງກິລາມັນບໍ່ດຸເດືອດປານໃດ, ແຕ່ເລື່ອງທີ່ດຸເດືອດກໍຄືເລື່ອງຂອງການວາງມວຍໃສ່ກັນ ແລະ ກາຍມາເປັນກະແສວິພາກວິຈານໃນໂລກໂຊຊຽວໃນປັດຈຸບັນ. ດຽວໄປເບິ່ງພາບນຳກັນ. ຕີກັນແລ້ວຖ້ວຍ ຕີກັນແລ້ວຖ້ວຍ. ບັກຍອດໄປແລ້ວແມ ຍັງບໍ່ແລ່ນອີກ ໄປ ຮຽນຕັ້ງຫັ້ນນະ. ແລະ ທີ່ຜ່ານໄປກໍຄືພາບທີ່ເກີດຂຶ້ນຈິງໃນມື້ວານນີ້ເນາະ, ກໍຄືເປັນກະແສໃຫຍ່ທີ່ສັງຄົມກຳລັງໃຫ້ຄວາມສົນໃຈ ແລະ ກໍມີຫຼາຍແຟນເພຈທີ່ນຳສະເໜີຂ່າວນີ້. ສັງຄົມກໍເຂົ້າມາສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍ, ເພາະວ່າການແຂ່ງຂັນແທ້ໆ ມັນຄືການແຂ່ງຂັນບານເຕະ ຫຼືວ່າເຕະບານ, ແຕ່ວ່າສຸດທ້າຍແລ້ວມັນເປັນການວາງມວຍໃສ່ກັນ, ເຊິ່ງວ່າມັນບໍ່ຄ່ອຍດີປານໃດສຳລັບພາບລັກຂອງການກິລາ. ກໍຄືພາບທີ່ມັນເກີດຂຶ້ນໃນສະໜາມ ມີການແຂ່ງຂັນກັນ ກໍຄືບານເຕະເນາະ, ແຕ່ວ່າສຸດທ້າຍມັນກາຍມາເປັນມວຍ ແລ້ວກໍມີຜູ້ຊົມຫຼາຍທ່ານທີ່ວ່າໄດ້ຖ່າຍພາບດັ່ງກ່າວເອົາໄວ້ ແລ້ວກໍມາເຜີຍແຜ່ໃນໂລກໂຊຊຽວ, ເຊິ່ງເຫດການມັນດຸເດືອດ ແລ້ວກໍໄດ້ຮັບຄວາມສົນໃຈຈາກສັງຄົມທີ່ວ່າໄດ້ເຫັນເຫດການຫຼາຍສົມຄວນເນາະ, ເຊິ່ງວ່າຕອນນີ້ກາຍເປັນກະແສ ແລ້ວກໍຫຼາຍຄົນກໍເຂົ້າໄປສະແດງຄວາມຄິດຄວາມເຫັນເນາະ, ເຊິ່ງວ່າເລື່ອງນີ້ມັນຖືກຖ່າຍໂດຍທ່ານຜູ້ຊົມທີ່ວ່າມາເຜີຍແຜ່, ຫຼັງຈາກທີ່ເຜີຍແຜ່ປຸບເນາະ ກາຍເປັນກະແສທັນທີ, ມີຄົນແຊຕໍ່ປຸບປັບປຸບປັບຈຳນວນຫຼາຍເນາະ. ແລະກະເລື່ອງຂອງການວາງມວຍໃນສະໜາມເຕະບານເນາະ ແທບຈະກາຍເປັນເລື່ອງປົກກະຕິແລ້ວ, ເພາະວ່າມັນເກີດຂຶ້ນຖີ່ ບໍ່ວ່າຈະໃນປະເທດເຮົາ ຫຼືວ່າປະເທດໃດກໍຕາມ, ສ່ວນໃຫຍ່ມັກຈະເກີດຂຶ້ນກັບບານເຕະຫຼາຍກວ່າ, ກິລາປະເພດອື່ນບໍ່ຄ່ອຍມີປານໃດເນາະ. ຄືເລື່ອງກິລານີ້ມັນຈະຝຶກສະເພາະແຕ່ເລື່ອງຂອງທັກສະ, ເລື່ອງຂອງການຫຼິ້ນຢ່າງດຽວບໍ່ໄດ້ເນາະ, ມັນຕ້ອງໄດ້ຝຶກເລື່ອງຂອງນ້ຳໃຈນັກກິລາ ແລະກະເລື່ອງຂອງຈັນຍາບັນນັກກິລາ ເພື່ອທີ່ຈະສ້າງພາບລັກທີ່ດີໃຫ້ກັບວົງການກິລາປະເພດນັ້ນໆເນາະ. ເຊິ່ງວ່າເຮົາເຊື່ອວ່າທາງໂຄຊທາງຫຍັງເຂົາເຈົ້າກໍສອນຫັ້ນແຫຼະ, ແຕ່ວ່າພໍມາເຈີສະຖານະການຈິງ ບັນຍາກາດຈິງເນາະ ອາດຈະຄວບຄຸມອາລົມບໍ່ໄດ້ ເລີຍວ່າເກີດບັນຫາເລື່ອງຂອງການໂມໂຫໂທໂສ ແລະກະຊົກຕ່ອຍກັນໃນສະໜາມກິລາ. ບັດນີ້ເຮົາມາເບິ່ງລາຍລະອຽດເລື່ອງຂອງການແຂ່ງຂັນເນາະ, ເຮົາໄດ້ມາຈາກແຟນເພຈ ກໍຄື Lao People's Army News ເນາະ, ເຊິ່ງວ່າເພິ່ນເອົາລົງໄວ້. ຜົນຂອງການແຂ່ງຂັນໃນແມັດມື້ນີ້ ກໍຄືກະຊວງປ້ອງກັນປະເທດສະເໝີກັບແຂວງຈຳປາສັກ ກໍຄື 0 ປະຕູຕໍ່ 0. ໃນວັນທີ 12 ພະຈິກ ປີ 2025 ນີ້ ການແຂ່ງຂັນບານເຕະຊາຍ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາກອງທັບຫຼັກ 5 ທີມກະຊວງປ້ອງກັນປະເທດ ແລະ ທີມຈຳປາສັກ ກິນກັນບໍ່ລົງ, ແຂ່ງຂັນກັນຢ່າງດຸເດືອດຕະຫຼອດໄລຍະເວລາ 90 ນາທີ. ກໍຄືສະເໝີກັນ 0 ປະຕູຕໍ່ 0 ແບ່ງໄປເປັນທີມລະ 1 ຄະແນນ. ການແຂ່ງຂັນບານເຕະຊາຍ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຊາຍງໍ ທີມກະຊວງປ້ອງກັນປະເທດພົບກັບທີມຈຳປາສັກ, ເຊິ່ງການແຂ່ງຂັນໃນເຄິ່ງເວລາທຳອິດ ທີມກະຊວງປ້ອງກັນປະເທດເປັນຝ່າຍຄອງເກມໄດ້ຫຼາຍກວ່າທີມຈຳປາສັກ ແລະ ມີໂອກາດໄດ້ປະຕູຫຼາຍຄັ້ງ, ແຕ່ສອງທີມບໍ່ມີຝ່າຍໃດສາມາດຍິງປະຕູຂຶ້ນນຳກ່ອນ. ຈົບເກມການແຂ່ງຂັນເຄິ່ງເວລາທຳອິດສະເໝີກັນທີ່ 0 ປະຕູຕໍ່ 0. ເຂົ້າສູ່ການແຂ່ງຂັນໃນເຄິ່ງເວລາທີ 2 ເກມໄດ້ດຳເນີນໄປດ້ວຍຄວາມດຸເດືອດ, ຕ່າງຝ່າຍກໍເປີດເກມບຸກໃສ່ກັນ, ເຮັດໃຫ້ບັນຍາກາດຂອງການແຂ່ງຂັນດຳເນີນໄປດ້ວຍສຽງກອງເຊຍເນາະ ດັງສະໜັ່ນທົ່ວສະໜາມ. ຕໍ່ມາທີມແຂວງຈຳປາສັກໄດ້ມີໂອກາດນຳກ່ອນຈາກຈັງຫວະຈຸດໂທດ, ເຊິ່ງຮັບໜ້າທີ່ຍິງໂດຍ ສັງວອນ ພິມມະເສນ, ແຕ່ວ່າຜູ້ຮັກສາປະຕູທີມກະຊວງປ້ອງກັນປະເທດ ສາມາດປ້ອງກັນປະຕູໄວ້ໄດ້, ເຮັດໃຫ້ສະເໝີກັນຄືເກົ່າ ຢູ່ທີ່ 0 ປະຕູຕໍ່ 0. ຈາກນັ້ນຝ່າຍທີມກະຊວງປ້ອງກັນປະເທດບຸກຢ່າງຕໍ່ເນື່ອງ ແລະ ມີໂອກາດຂຶ້ນນຳໃນຈັງຫວະກອງໜ້າ. ທີມກະຊວງປ້ອງກັນປະເທດຍິງເຂົ້າປະຕູແລ້ວ, ແຕ່ກຳມະການຕັດສິນໃຫ້ເປັນລູກຜິດກະຕິກາ. ເຮັດໃຫ້ທັງສອງທີມສະເໝີກັນຢູ່ ແລະ ກະເກມການແຂ່ງຂັນກໍດຳເນີນໄປຄົບ 90 ນາທີ. ໝົດເວລາກ່ອນການແຂ່ງຂັນ ສອງທີມສະເໝີກັນແບບດຸເດືອດ ກໍຄື 0 ປະຕູຕໍ່ 0. ສຳລັບການແຂ່ງຂັນກິລາບານເຕະຊາຍນັດທີ 2 ທີມກະຊວງປ້ອງກັນປະເທດຈະພົບກັບທີມກະຊວງປ້ອງກັນຄວາມສະຫງົບ ໃນວັນທີ 14 ພະຈິກ ປີ 2025 ນີ້ ໃນເວລາ 15 ໂມງ ຢູ່ທີ່ສະໜາມກິລາສູນຝຶກຫ້ວຍຫົງ 1 ເນາະ. ເຊິ່ງວ່າອັນນີ້ກໍຄືເລື່ອງຂອງການແຂ່ງຂັນທີ່ວ່າຈົບໄປໃນມື້ວານນີ້ ແລະ ສຳລັບງານມະຫະກຳກິລາແຫ່ງຊາດທີ່ຈະຈັດຂຶ້ນ ກໍຄືເປັນຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບທີ່ຈະຈັດ ກໍຄືຈະຈັດຂຶ້ນໃນຊ່ວງຂອງວັນທີ 15 ພະຈິກ 2025 ເປັນມື້ເປີດພິທີ ແລະ ວັນທີ 25 ພະຈິກ ປີ 2025 ເປັນມື້ປິດພິທີງານມະຫະກຳກິລາແຫ່ງຊາດຄັ້ງທີ 12. ຖ້າໄດ້ສະດວກກະຮຽນເຊີນເນາະ ເພາະວ່າຕອນນີ້ເພິ່ນກະກະກຽມແຂ່ງຂັນກັນລ່ວງໜ້າແລ້ວ ແຕ່ວ່າມື້ເປີດແທ້ໆກະຈະເປັນວັນທີ 15 ພະຈິກ ປີ 2025 ແລະກະມື້ປິດກະຈະເປັນວັນທີ 25 ພະຈິກ 2025 ເຊິ່ງວ່າພິທີເປີດ ແລະ ພິທີປິດຈະຈັດຂຶ້ນທີ່ສະໜາມກິລາຫຼັກ 16 ຫຼືວ່າ National Sport Complex ເຊິ່ງວ່າເພິ່ນຈະຈັດຂຶ້ນມື້ທີ່ເປີດ ແລະກະມື້ທີ່ປິດດ້ວຍເນາະ. ແລະ ບັດນີ້ເຮົາມາເບິ່ງອີກຂ່າວໜຶ່ງທີ່ໜ້າສົນໃຈ ກໍຄືບັນຍາກາດຂອງນ້ອງນ້ອຍໄປໂຮງຮຽນຢູ່ທີ່ທາງພາກໃຕ້ຂອງລາວ ກໍຄືມັນເປັນພາບທີ່ຫວາດສຽວ ແລະກະຄ່ອນຂ້າງທີ່ຈະອັນຕະລາຍສຳລັບເດັກນ້ອຍເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບນຳກັນກ່ອນ. ນີ້ນັກຮຽນດອນປະເພ ແຕ່ລະມື້ຕ້ອງໄດ້ຂ້າມເຮືອໄດ້ມາເຂົ້າໂຮງຮຽນ ພີ່ນ້ອງເອີຍ. ນີ້ເດ້ ແມ່ນບໍ່? ຮະ? ຫາເສື້ອຊູຊີບມາໃຫ້ເຂົາແດ່ຕິ ຫາເສື້ອຊູຊີບມາໃສ່. ໂອ້ ເຂີນ ເຂີນ ເຂີນ. ໂອ້ ຈັກຄົນລວມເບິດຫັ້ນ? ຮະ? 20 ປາຍ 20 ປາຍ ບໍ່ໄດ້ມານຳເລີຍ. ຕາຍ ເຂົາບໍ່ໄດ້ຢ້ານເດ້ພີ່ນ້ອງເອີຍ ເພາະວ່າເຂົາລຶ້ງກັບນ້ຳເດ້. ຫ້ວຍ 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 ໃນຄຸ ເອົາຄັກແນ່ເດ້ໃນຄຸ. ເດ້ ຈັກໃສ່ ຂ້າມເມືອ ມັນບໍ່ເປັນ ແຕ່ລະມື້ຕ້ອງໄດ້ຂີ່ເຮືອນີ້ຂ້າມໄປຂ້າມມາ ເຊົ້າແລງ ຕ້ອງໄດ້ຖືເຂົ້າມາກິນພ້ອມເດ້ພີ່ນ້ອງເອີຍ. ເພາະວ່າເພິ່ນ ບ້ານເພິ່ນຢູ່ບ້ານຕອກອີກ ເດ້ ຕ້ອງໄດ້ທ່ຽວຂ້າມມາຮຽນຢູ່ທ່າຄໍ້ ເດ້. ອັນຜູ້ຂັບເຮືອແມ່ນໃນຄູ ເພິ່ນຮັບສົ່ງແຕ່ລະມື້ ເດ້. ອັນນີ້ວ່ານ້ຳບົກແດ່ແລ້ວ ຊ່ວງນ້ຳຂຶ້ນນີ້ແຮງອັນຕະລາຍເດ້. ເອົາ. ແລະທີ່ຜ່ານໄປກໍຄືພາບເຫດການທີ່ວ່າມັນເກີດຂຶ້ນເນາະ ທີ່ບ້ານທ່າຄໍ້ ເມືອງໂຂງ ແຂວງຈຳປາສັກ. ເຫັນພາບແລ້ວກະອົດເປັນຫ່ວງບໍ່ໄດ້ເນາະ ສຳລັບພາບນ້ອງນ້ອຍທີ່ວ່າກຳລັງຂຶ້ນເຮືອຂ້າມແມ່ນ້ຳຂອງໄປຮຽນອີກຟາກໜຶ່ງ ກໍຄືເບິ່ງແລ້ວມັນເຫັນເຖິງຄວາມອັນຕະລາຍຢ່າງນ້ອຍໆເນາະ. ຄັນວ່າເດັກນ້ອຍໄດ້ໃສ່ເສື້ອຊູຊີບເນາະ ມັນກໍຍັງດີ ເພາະວ່າຄວາມປອດໄພ ຫຼືວ່າອີ່ຫຍັງຕ່າງໆ ມັນກໍຈະດີຂຶ້ນ. ຖ້າວ່າເກີດເຫດການບໍ່ທັນ ແບບວ່າເຫດການມັນບໍ່ດີຫັ້ນນະ ກໍຈະຊ່ວຍບໍ່ທັນ. ຖ້າວ່າມີເສື້ອຊູຊີບ ມັນກໍຈະດີໃນລະດັບໜຶ່ງ. ທີ່ເດັກບໍ່ໄດ້ໃສ່ເສື້ອຊູຊີບ ທີ່ເຮົາເຫັນໃນຄລິບກໍໜ້າຈະບໍ່ມີເນາະ ໜ້າຈະບໍ່ມີ ແລ້ວກໍໜ້າຈະຫາຊອກຊື້ນີ້ຄ່ອນຂ້າງທີ່ຈະຍາກ. ທ່ານໃດທີ່ວ່າສົນໃຈຢາກບໍລິຈາກເສື້ອຊູຊີບທັງເກົ່າທັງໃໝ່ ຫຼືວ່າຢາກຈະໃຫ້ທຶນໃນເລື່ອງຂອງການຊື້ເສື້ອຊູຊີບໃຫ້ກັບນ້ອງໆ ຈະໄດ້ປອດໄພຫຼາຍຂຶ້ນໃນລະດັບໜຶ່ງ ກໍສາມາດທີ່ຈະຕິດຕໍ່ພົວພັນກັບທີມງານເຮົາໄດ້ເນາະ. ດຽວເຮົາຈະປະສານງານໃຫ້ ທາງລາຍການຂອງເຮົາຍິນດີທີ່ຈະເປັນສື່ກາງ ແລະກໍປະສານງານໃຫ້ກັບພໍ່ແມ່ຜູ້ປົກຄອງຂອງເຂົາເຈົ້າ. ສາມາດຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນ ເຊິ່ງເຮົາຈະຕິດຕໍ່ຜູ້ທີ່ວ່າເປັນຜູ້ຖ່າຍຄລິບ ແລະກະເປັນຜູ້ເອົາຄລິບລົງເນາະ ເພື່ອທີ່ຈະປະສານງານ ຖ້າວ່າມີຄົນຢາກຈະຊ່ວຍໃນເລື່ອງຂອງການອຸດໜູນ ຫຼືວ່າສະໜັບສະໜູນເສື້ອຊູຊີບໃຫ້ນ້ອງໆໄດ້ປອດໄພ. ເພາະວ່າທີ່ຜ່ານມາມັນເຄີຍເກີດເຫດການເລື່ອງຂອງເຮືອສົ່ງນັກຮຽນລົ້ມຢູ່ທີ່ບ້ານທ່າກົກໄຮ ແລະກະບ້ານນາບົງ ເມືອງປາກງື່ມ ນະຄອນຫຼວງວຽງຈັນ. ຕອນນັ້ນກໍຄືມີນັກຮຽນເນາະເສຍຊີວິດຫຼາຍຄົນ ແລະກະສ່ວນໜຶ່ງພົບສົບໄວ ແຕ່ສ່ວນໜຶ່ງກໍໃຊ້ເວລາດົນສົມຄວນກວ່າຈະພົບສົບ. ຖ້າຕອນນັ້ນນັກຮຽນໃສ່ເສື້ອຊູຊີບກໍໜ້າຈະປອດໄພກວ່ານັ້ນເນາະ ໜ້າຈະບໍ່ມີຄົນເສຍຊີວິດ. ຫຼັງຈາກຂ່າວທີ່ມີເຮືອລົ້ມເນາະ ນັກຮຽນເສຍຊີວິດດັງຂຶ້ນ ກໍມີຜູ້ໃຈບຸນໃຈດີອອກທຶນສ່ວນໂຕໃນເລື່ອງຂອງການສ້າງຂົວຄອນກຣີດທີ່ຈະຂ້າມນ້ຳໄປມາລະຫວ່າງບ້ານນາບົງກັບບ້ານທ່າກົກໄຮເນາະ ເຊິ່ງວ່າຕອນນີ້ປະຊາຊົນກໍສາມາດທ່ຽວໄປທ່ຽວມາ ນ້ອງນ້ອຍນັກຮຽນກໍສາມາດທີ່ຈະສັນຈອນໄດ້ຢ່າງສະດວກສະບາຍ. ອັນນີ້ກໍຄືນ້ຳໃຈຂອງຜູ້ໃຈບຸນ. ຕ່າງປະເທດທີ່ວ່າມາຊ່ວຍເຫຼືອໃນງົບປະມານທີ່ສູງສົມຄວນເນາະ ແຕ່ວ່າຢາກຈະຊ່ວຍເຫຼືອຫຼັງຈາກເຫັນເຫດການເນາະ. ແລະ ລ່າສຸດກໍຄືນີ້ແຫຼະ ເຫັນຢູ່ພາກໃຕ້ຂອງລາວ ທີ່ວ່ານ້ອງນ້ອຍນັກຮຽນເນາະ ທີ່ວ່າເຂົາເຈົ້າທ່ຽວໄປຮຽນໂດຍການຂີ່ເຮືອຫາງຍາວ ເຊິ່ງມັນກະບໍ່ໄດ້ປອດໄພປານໃດ ເພາະວ່າມີຜູ້ໃຫຍ່ໄປນຳພຽງແຕ່ຄົນດຽວ ທີ່ເຫຼືອກໍເປັນນ້ອງນ້ອຍນັກຮຽນ ແລ້ວກະມີທັງຜູ້ຍິງຜູ້ຊາຍທີ່ວ່າຂຶ້ນເຮືອລຳດຽວກັນໄປ. ຖ້າວ່າເກີດຫຍັງຂຶ້ນມາແນ່ນອນລະ ຊ່ວຍບໍ່ໄດ້ ເພາະວ່ານ້ຳທີ່ໄຫຼຢູ່ແມ່ນ້ຳຂອງເນາະ ເຊິ່ງວ່າມີນ້ຳທີ່ມັນໄຫຼແຮງຫັ້ນນະ ຖ້າວ່າມີເສື້ອຊູຊີບນີ້ ກໍຈະເຮັດໃຫ້ນ້ອງນ້ອຍເຂົາເຈົ້າປອດໄພຫຼາຍຂຶ້ນ. ສຳລັບທ່ານໃດທີ່ວ່າສົນໃຈຢາກຈະຊ່ວຍເຫຼືອເນາະ ກໍຄືຕິດຕໍ່ມາທາງລາຍການເຮົາໄດ້ ເຮົາຈະປະສານງານໃຫ້ ແຕ່ວ່າເຮົາຈະບໍ່ໄດ້ຮັບບໍລິຈາກ ກໍຄືຈະປະສານງານໃຫ້ຢ່າງດຽວເນາະ. ກໍຄືຖ້າທ່ານໃດຢາກຈະຊ່ວຍ ຫຼືວ່າຢາກຈະຝາກເຄື່ອງທີ່ເປັນເສື້ອຊູຊີບມາໃຫ້ເລີຍກໍໄດ້ ຫຼືວ່າຈະໃຫ້ເປັນທຶນໃນເລື່ອງຂອງການຈັດຊື້ ອັນນີ້ກໍໄດ້ຄືກັນ. ດຽວເຮົາຈະປະສານງານໃຫ້ ເຊິ່ງເຮົາຈະບໍ່ມີຄ່າໃຊ້ຈ່າຍ ແລະ ເຮົາເອງກໍບໍ່ຮັບເງິນບໍລິຈາກເນາະ ແຕ່ວ່າຈະເປັນຕົວກາງປະສານງານໃຫ້ຢ່າງດຽວເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.